ສະບາຍດີ ມື້ນີ້ມາພົບກັບຕູ້ສະຫວັນບ່າວລະເມດຄືເກົ່າພີ່ນ້ອງ. ບໍ່ໄດ້ເຮັດວຽກພີ່ນ້ອງ ມື້ນີ້ພັກຜ່ອນ ບໍ່ສະບາຍ ເຈັບທ້ອງເນາະ ກໍເລີຍຢູ່ຫ້ອງຄົນດຽວ. ດຽວຈະຖ່າຍບັນຍາກາດຮອບໆບ້ານໃຫ້ທ່ານຜູ້ຊົມເບິ່ງ. ອາກາດຮ້ອນອີກ ສະບາຍບໍ່ ເຈັບທ້ອງບໍ່? ນີ້ຄືຮອບບ້ານພັກ. ຖ້າຫາກຜູ້ໃດເຂົ້າມາກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ຕູ້ສະຫວັນບ່າວລະເມດເດີ. ບໍ່ສະບາຍນີ້ ເປັນມື້ຄືນນີ້ເຈັບທ້ອງ ອາດຈະເປັນກະເພາະ. ມີຜັກສວນ ຜັກກາດ ກາດ ສວນຜັກ. ຮອບບ້ານ ຮອບເຮືອນ ນີ້ກໍໝາກເຜັດ ຕົ້ນ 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 ຕົ້ນ. ໂອ້ຍ ຂາດວຽກນີ້ເດ້ ບໍ່ໄດ້ເຮັດວຽກ ເຈັບທ້ອງ ເມື່ອຍ. ຢູ່ໃນເຮືອນຄົວ ຄັບ ເຮືອນຄົວເນາະ. ຢູ່ແບບນີ້ແຫຼະ ບັນຍາກາດຮ້ອນຫຼາຍມື້ນີ້ ກໍໄດ້ຢູ່ເຮືອນຄົນດຽວ ພັກຜ່ອນ ເຈັບທ້ອງ ບໍ່ສະບາຍນັ້ນແຫຼະພີ່ນ້ອງ. ເຮັດວຽກກໍບໍ່ໄດ້ເງິນ ບໍ່ໄດ້ໄປເຮັດວຽກກໍບໍ່ໄດ້ເງິນ. ໂອ້ຍ ເຈັບທ້ອງແຕ່ມື້ຄືນ ເຊົ້າກໍໄປຊື້ຢາ ຊື້ຢາ ມີສາມແຜງ ຢາສາມແຜງ.